ປັນເສົາຕໍ່ບໍ່ນີ້ນະ? ໂດຍ. ອໍ ເປັນເສົາດິນເນາະ? ໂດຍ. ວັດເສົາດິນ ຈັກຕົ້ນ? ຫົກ. ຫົກຕົ້ນເນາະ? ໂດຍ. ພໍດີງາມເດ້ນີ້. ໂດຍ. ເພິ່ນມາສົ່ງແຕ່ເຫິງແລ້ວບໍ່ ເສົານີ້? ແຕ່ເຫິງ ສອງມື້ແລ້ວ. ສອງມື້ນີ້ບໍ່? ໂດຍ. ສະແດງວ່າມາວານນີ້? ໂດຍ. ອັນໄມ້ນີ້ມາຕັ້ງແຕ່ມື້ລົດຄາພຸ້ນ ເຫັນຢູ່ ເຫັນໃນຄລິບຢູ່ນີ້ນະເນາະ. ໂດຍ. ມາບືນກັນ ປາໂດ. ມາແລ້ວເອົາລົງ ເອົາຂຶ້ນມາໄດ້ບໍ່ ມາແລ້ວນະ? ໂດຍ. ລົດມາໄດ້ບໍ່? ໂດຍ ຫຼາຍຄົນເດ້ ຫຼາຍຄົນ ຍູ້ຂຶ້ນມາ. ໂດຍ. ບໍ່ໄດ້ແບກມາຕິນີ້ນະ? ແບກແນ່ ຂຶ້ນແນ່. ແບກລັດມານີ້. ໂດຍ. ໃຊ້ເສົາ ນີ້ເສົາໃຫຍ່. ເສົາໃຫຍ່. ເສົານີ້? ໂດຍ. ໂອ້ ໃຫຍ່ແທ້ນີ້. ໂດຍ. ວ່າໃຫຍ່ຊ່ຳກັນເບິດເລີຍ. ໂດຍ. ອໍ ຊ່ຳກັນ. ເອົາເນາະ ມື້ນີ້ກະເຂົ້າມາຫາທາງແມ່ນ້ອງເອີງກ່ອນ ພີ່ນ້ອງເອີຍເນາະ. ກະຕັ້ງແຕ່ພຸ້ນແຫຼະ ຊື້ດິນຊື້ດອນແລ້ວ ກະເຂົ້າມາກະບໍ່ໄດ້ເຂົ້າມາເລີຍເນາະ. ກະເຫັນທາງບ່າວຊຽງໄດ້ສັ່ງໄມ້ສັ່ງຕອກມາຕຽມການສ້າງໃຫ້ລາວແລ້ວ ພີ່ນ້ອງເອີຍເນາະ. ເພາະວ່າສ້າງກະສ້າງດຽວກັນກັບອັນວ່າເຮັດບ້ານໜອງລັງເນາະ. ກະຊິເຮັດພີ້ແດ່ເຮັດພຸ້ນແດ່ລາວວ່າ ຕາມລາວວ່າເນາະ. ແຕ່ວ່າໄມ້ນີ້ຄືຊິລົງພຸ້ນແຫຼະເນາະ ເພາະວ່າເຫັນມື້ນັ້ນ ປາໂດ ລົດຄາຄັກຄາແນ່ເນາະ ຖືວ່າຄາດີອີ່ຫຼໍ. ມັນຝົນຕົກເດ້ມື້ນັ້ນເນາະ ມັນບວມ ຄືຊິແມ່ນແບກຂຶ້ນພຸ້ນແຫຼະ ພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເນາະ ພົບເຈີກັນມື້ນີ້ກະມາຢ້ຽມມາຢາມ ຖາມຂ່າວຖາມຄາວທາງແມ່ນ້ອງເອີງກ່ອນ ພີ່ນ້ອງເອີຍເນາະ. ເປັນຈັ່ງໃດ ໄດ້ຫາໜໍ່ໄມ້ໜໍ່ມັນຢູ່ ມາມື້ນີ້ເຫັນແຕ່ໜໍ່ໄມ້ເນາະ ຫ້ອຍເປັນຖົງ ພີ່ນ້ອງເອີຍເນາະ ໜໍ່ໄມ້ຖົງ. ມາເນາະ ພີ່ ເປັນຈັ່ງໃດ? ໂດຍ ສະບາຍດີ ສະບາຍດີ. ສະບາຍດີ. ໂອ້ຍ ກຳລັງເຮັດຫຍັງ? ເຮັດກິນ. ເຮັດກິນ. ໂດຍ. ອ້າວ ເຮັດກິນຄືອຸ້ມລູກຢູ່ບາດນີ້ ມັນຊິເຮັດໄດ້ບໍ່? ບາດນີ້ໃຫ້ນ້ອງເອົາ ບໍ່? ໂດຍ. ໃຫ້ສະ ອັນນ່າເອື້ອຍເພິ່ນ. ໂດຍ. ນ້ອງແມ່ນເອື້ອຍ. ຮະ? ນ້ອງເຮົາ. ເອົາໃຫ້ນ້ອງອັນນ່າສາວເອົາບໍ່? ໂດຍ. ອໍ ເຮີ້ຍ ຍິ້ມເກັ່ງແທ້ນີ້. ໂອ້ ສະບາຍດີລະ ສະບາຍດີ. ເອົາ ບາຍດີ. ສະບາຍດີ. ໂອ້ ເນາະ ບາຍດີກໍເປັນອັນນີ້ເນາະ. ຜູ້ຊາຍເນາະຜູ້ນີ້. ໂດຍ. ລູກຊາຍ ຍິ້ມເປີຍໆເນາະ. ສະບາຍດີ. ດຽວເອົາຂະໜົມໃຫ້ກິນເດີ. ເອົາ ດຽວຈັກໜ່ອຍໃຫ້ນ້ອງສາວລາວ. ໂດຍ. ເອົາເນາະ ກຳລັງຊິເຮັດກິນເດ້. ໂດຍ. ຊິເຮັດກິນຫຍັງເກາະ? ຮະ? ເຮັດກິນຕົ້ມໝີ່. ຕົ້ມໝີ່. ໂດຍ. ດຽວຈັກໜ່ອຍຈັ່ງຊິໃຫ້ລາວພາໄປເບິ່ງທາງ ໂດຍ ໄມ້ຕອກຂອກຕາລາວຢູ່ ພີ່ນ້ອງເອີຍເນາະ. ໂດຍ. ອັນນີ້ໜໍ່ໄມ້ທົ່ງ. ໂດຍ. ເຮັດໄມ້ດອງ ເຮັດກາງຄືນ. ເຮັດກາງຄືນອີກ. ໂດຍ. ໜໍ່ໄມ້ອັນນັ້ນເດ້ ໜໍ່ໄມ້ຜາງເດ້ເນາະ. ໂດຍ. ເຮັດໄວ້ຂາຍບໍ່ ຫຼືວ່າເຮັດໄວ້ອັນນີ້? ຮະ? ເຮັດກິນ. ເຮັດໄວ້ກິນບໍ່? ໂດຍ. ເຮັດໄວ້ກິນເນາະ. ໂດຍ. ວ່າແມ່ນເຮັດໄວ້ຂາຍຊີ້ດອກ. ປົກກະຕິເຮັດຂາຍນຳບໍ່ແມ່ນບໍ່? ຄັນຫຼາຍກໍຂາຍໜ້ອຍ. ຖົງ 10 ພັນເດ້ເນາະ. ໂດຍ. ແຕ່ວ່າຂາຍຕ້ອງຂາຍໜ້າແລ້ງເນາະ. ໂດຍ. ເພາະວ່າ ເວລາໜໍ່ໄມ້ໝົດໄດ້ຂາຍ. ແມ່ນ ໜ້າໜໍ່ໄມ້ເບິດນີ້ມັນຫາຍາກ. ໂດຍ. ເນາະ ມັນບໍ່ຄ່ອຍ ອັນວ່າມີໜໍ່ໄມ້ ເຮົາກໍຕ້ອງຂາຍຊ່ວງໜ້າແລ້ງເນາະ. ຍາມນັ້ນແຫຼະ. ໝໍ້ຕົ້ມຫຍັງຊະນີ້? ບໍ່ໄດ້ຕົ້ມຫຍັງ ໄດ້ໄປຫາໜໍ່ໄມ້ໃຫ້ເອື້ອຍ. ບໍ່ໄດ້ຊ້ຳບໍ່? ໂດຍ. ເນາະ ໜໍ່ໄມ້ອັນນີ້ບໍ່ ປອກເປັນຂາຍເປັນໂລບໍ່? ຢູ່ພີ້ບໍ່ໄດ້ປອກຂາຍເປັນໂລບໍ່? ບໍ່ມີ. ບໍ່ໄດ້ປອກບໍ່? ໂດຍ. ເພາະວ່າສ່ວນຫຼາຍເຫັນທາງນັ້ນເພິ່ນ ໜໍ່ໄມ້ບົງເດ້ ເພິ່ນປອກຂາຍເປັນໂລ ໂລ 5,000 ນະ. ໂດຍ. ອັນນີ້ຄັນໄດ້ມາກໍມີແຕ່ພຸ້ນແຫຼະ ເລາະບ້ານດົງພຸ້ນແຫຼະເນາະ. ໂດຍ. ໂອ້ ບ້ານດົງ ໄປຕາມລາບບໍ່ທາງນັ້ນ? ບ້ານດົງຫຼາຍຄົນໄປຂາຍ. ເອົາ ເອົາ ນັກສາວແຊມາແຕ່ອາບນ້ຳເນາະ. ໂດຍ. ເອີຍ ອາບນ້ຳຫ້ວຍ ນ້ຳຫ້ວຍ ໂດຍ. ກຳລັງຊິສຸມໄຟເຮັດຢູ່ເຮັດກິນແລ້ວກໍໄດ້ ຕົ້ມໝີ່ຕົ້ມມາມ່າຫັ້ນແຫຼະເນາະ. ອັນນີ້ມັນບໍ່ຫັກບໍ່? ນີ້ຄືເອັນແທ້. ຫັກແຫຼະ. ຮະ? ບໍ່ມີໄມ້ ບໍ່ໄດ້ຕັດ. ເຮົາຄືບໍ່ເອົາຕົວແບບກົມໆໂລດ ຕັດເອົາແບບກົມໆເລີຍ. ບໍ່ມີເດ້. ໂດຍ ອັນນີ້ໜໍ່ໄມ້ຖົງໄວ້ກິນລະວະ ຄັນວ່າມັນຫຼາຍກໍຂາຍເນາະ. ໂດຍ ເຮັດຫຼາຍຂາຍ. ໄມ້ນັ້ນຢູ່ພຸ້ນລະວະ? ໂດຍ. ມັນເພິ່ນມາສົ່ງມື້ນັ້ນນະ? ໂດຍ. ຄົບເບິດລະບໍ່? ຄົບ ຈັກຄົບ ຈັກບໍ່ຄົບ ເຮົາຮູ້ນະ. ບໍ່ຮູ້ບໍ່? ໂດຍ. ຢ້ານຄົບມາເຮັດ ຢ້ານບໍ່ຄົບນັ້ນ. ຍັງບໍ່ທັນເຮັດ. ມີແຕ່ວ່າພາບ່າວບຸນໄປເບິ່ງແດ່ເດີ. ໂດຍ. ເປັນຈັ່ງໃດ ເພາະວ່າຍັງບໍ່ທັນໄດ້ເຫັນຢູ່ໃດ໋ພີ່ນ້ອງເອີຍ. ໂດຍ. ເນາະ ໄປນຳບໍ່? ໄປນຳ ອຸ້ມໄປເລີຍກໍໄດ້ເນາະ. ໂດຍ. ໄປເນາະ ຍ່າງໄປເບິ່ງໄມ້ຕອກຂອງຕາລາວກ່ອນພີ່ນ້ອງເອີຍ. ໂດຍ. ຍັງບໍ່ທັນໄດ້ເຫັນນຳຢູ່ເນາະ. ອັນນີ້ໜໍ່ໄມ້ໃຜຫານີ້? ເຮົານີ້ຫາ. ຮະ? ໃຫ້ເອື້ອຍເມືອເດ້. ໃຜເອື້ອຍເຈົ້ານະ? ຢູ່ເຮືອນ. ເອື້ອຍເພິ່ນຊິເມືອບ້ານໃດ? ບ້ານຊາຍແດນ. ຢູ່ຊາຍແດນ. ໜໍ່ໄມ້ຫຍັງນີ້ນະ? ໜໍ່ໄມ້ ໜໍ່ໄມ້ໃຜບ້ານບໍ່? ໂດຍ. ແມ່ນບໍ່ ໜໍ່ໄມ້ໃຜບ້ານເນາະ? ໂດຍ. ບໍ່ແມ່ນໜໍ່ໄມ້ປູກ ໜໍ່ໄມ້ໄລ່ນະ. ນີ້ໜໍ່ໄມ້ຫຍັງ ໜໍ່ໄມ້ທຳມະຊາດບໍ່ ຫຼືວ່າໜໍ່ໄມ້ປູກ? ໜໍ່ໄມ້ປູກ. ໜໍ່ໄມ້ປູກເນາະ. ໂດຍ. ປູກຢູ່ໃສ? ປູກໜໍ່ໄມ້ພໍ່ເຮົາປູກ. ມູນມັງຂອງພໍ່. ໄປ ຈະໄປເບິ່ງທາງໄມ້ຕອກຂອງຕາລາວກ່ອນ. ໂອ້ ຝົນຕົກມາເປັນໂສກເປັນເຫວບໍ່ໄດ້ເນາະ ແຖວນີ້ເນາະ. ໂອ້ ອັນນີ້ໃຊ້ເປັນເສົາຕໍ່ບໍ່ນີ້ນະ? ໂດຍ. ອໍ ເປັນເສົາດິນເນາະ. ໂດຍ. ວັດເສົາດິນ ຈັກຕົ້ນ? ຫົກ. ຫົກຕົ້ນເນາະ. ໂດຍ. ພໍດີງາມເດ້ນີ້. ໂດຍ. ເພິ່ນມາສົ່ງແຕ່ເຫິງແລ້ວບໍ່ ເສົານີ້? ແຕ່ເຫິງ ສອງມື້ແລ້ວ. ສອງມື້ນີ້ບໍ່? ໂດຍ. ສະແດງວ່າມາວານນີ້. ໂດຍ. ອັນໄມ້ນີ້ມາຕັ້ງແຕ່ມື້ລົດຄາພຸ້ນ ເຫັນຢູ່ ເຫັນໃນຄລິບຢູ່ນີ້ນະເນາະ. ໂດຍ. ມາບືນກັນ ປາໂດ. ບາດແລ້ວເອົາລົງ ເອົາຂຶ້ນມາໄດ້ບໍ່ ບາດແລ້ວນະ? ໂດຍ. ລົດມາໄດ້ບໍ່? ໂດຍ ຫຼາຍຄົນເດ້ ຫຼາຍຄົນ ຍູ້ຂຶ້ນມາ. ໂດຍ. ບໍ່ໄດ້ແບກມາຕິນີ້ນະ? ແບກແນ່ ຂຶ້ນແນ່. ແບກລັດມານີ້. ໂດຍ. ໃຊ້ເສົາ ນີ້ເສົາໃຫຍ່. ຮະ? ເສົາໃຫຍ່. ເສົານີ້? ໂດຍ. ໂອ້ ໃຫຍ່ແທ້ນີ້. ໂດຍ. ວ່າໃຫຍ່ສ່ຳກັນເບິດເລີຍ. ໂດຍ. ອໍ ສ່ຳກັນ. ຄືຊິແມ່ນ 3 ແມັດບໍ່? ເສົານີ້ເນາະ. ເພາະວ່າເຮັດອັນນ່າແບບເຮືອນອາເຈືອງ ໜ້າຈະສ່ຳເຮືອນອາເຈືອງເລີຍບໍ່ ຫຼືວ່າຈັ່ງໃດເນາະ? ໂດຍ. ສັ່ງເສົາດິນມາຄືກັນ. ງາມໄດ໋ເຮືອນແບບນີ້ນະ. ໂດຍ. ເນາະ ພໍດີອ້ອຍຕະປ້ອຍຢູ່ໄດ໋ນີ້. ໂດຍ. ເຮົາດີໃຈເດ້ ໄປຂາຍໜໍ່ໄມ້ກໍໄປເບິ່ງຕະຫຼອດນະ. ໂດຍ. ເມືອແຕ່ຂາຍໜໍ່ໄມ້ລະໄປເບິ່ງ. ແວະເບິ່ງໄມ້ເບິ່ງເຮືອນ. ໂດຍ. ນີ້ເນາະ. ໂດຍ. ອັນເສົານີ້ຈັກຕົ້ນ ເສົາອັນຫຼັກຮົ້ວນະ? ຫຼັກຮົ້ວ 10. 10 ຕົ້ນ. ໂດຍ. ຊິຝັງເອົາມຸມໃດ? ຄິດວ່າຊິເອົາເປັນແຈໃດ? ແຕ່ວ່າອັນດັບແລກເຮົາກໍຕ້ອງຝັງແຈສີ່ຫຼ່ຽມກ່ອນເນາະ. ໂດຍ. ມຸມນີ້ຕົ້ນໜຶ່ງ ມຸມນີ້ຕົ້ນໜຶ່ງ ນີ້ຕົ້ນໜຶ່ງ ນີ້ຕົ້ນໜຶ່ງເນາະ ມັນຈັ່ງເປັນໂຕອັນນີ້ເລີຍບັດນີ້ເນາະ. ໂດຍ. ໂຕທີ່ວ່າເປັນຫຼັກແຫຼນຂອງເຮົາເລີຍ. ຮູ້ຢູ່ບໍ່ມື້ເພິ່ນຊິມາເຮັດມື້ໃດ? ບ່າວຊຽງມາມື້ອື່ນ. ຫື? ມື້ອື່ນ. ຊ່າງນະ? ໂດຍ. ຊ່າງມາເຮັດນະ? ໂດຍ. ຖ້າຢ້ານ ຄັນເພິ່ນບໍ່ໄດ້ຕົກກໍຊ່າງມາເດ້. ຢ້ານເພິ່ນຕົກນີ້ແຫຼະ. ໂດຍ ໂດຍ. ຫາກໄດ້ຍິນຊ່າງເພິ່ນວ່າກໍຊິເຮັດ ໂຕນີ້ແດ່ ເຮັດໂຕນັ້ນແດ່ ເພິ່ນວ່າ. ໂດຍ ເນາະ ແລ່ນເຮັດທາງນັ້ນທາງນີ້ແດ່ ເຮັດທາງບ້ານພຸ້ນ ທາງບ້ານອາໄລພຸ້ນ. ໂດຍ. ເຄີຍຈັກຢູ່ບໍ່ບ້ານອາໄລ? ບໍ່ຮູ້ນະ. ຮະ? ບໍ່ເຄີຍໄປ. ເອົາ ລົງໄປນີ້ເດ້ນີ້ ເລີຍບ້ານດົງລົງໄປໜ້ອຍໜຶ່ງອະ. ຈາກນີ້ກໍປະມານ ນອນແລ້ວລູກ 10 ປາຍກິໂລ. ຢາກນອນບໍ່? ນອນແລ້ວ. ໂອ້ຍເນາະ ອຸ້ມຢູ່ກໍຫຼັບບາດນີ້ ບັດເພິ່ນຊິຫຼັບກໍໄດ້. ມື້ນີ້ນັ້ນມີແຕ່ໄປຫາໜໍ່ໄມ້ອັນລະ ໂດຍ ອັນປູກນະມາຝາກເອື້ອຍຊື່ໆ. ໂດຍ. ໂດຍ ໂດຍ ແຕ່ວ່າອັນນີ້ນີ້ມາຄົບໝົດແລ້ວເນາະ. ໂດຍ ໄມ້ຕອກຂອກຕາ ຄຸມໄວ້ຢ່າງດີລະເນາະ. ລົດຄາຕະພຶດຕະພືເນາະ ໄມ້ມາສົ່ງກັນເນາະ. ອັນນີ້ກະຍັງບໍ່ສະອາດປານໃດເນາະ. ໂດຍ. ເພາະວ່າມັນເປັນເສດອັນພວກອັນນີ້ເນາະ. ໂດຍ. ຂີ້ຫົງຂີ້ຫອຍ. ໂດຍ. ແກ້ວ ແຕ່ວ່າຄຳຄືແບບວ່າມີດິນຖອກລົງນີ້ຊິງາມເລີຍເດ້ ດິນຖອກລົງແບບວ່າໃຫ້ມັນພຽງນະ ກັບກົບດິນເກົ່ານະ. ໂດຍ. ແຕ່ວ່າຄຳຄືມີງົບເທພື້ນກໍເທພື້ນ ພໍດີໃຫ້ລູກລາວຫຼິ້ນ ປະມານນັ້ນກະເນາະ. ໂດຍ. ປະໄວ້ແບບນີ້ບໍ່ເປັນ ບໍ່ຄືປານໃດເນາະ. ໂດຍ. ມັນມີແຕ່ກາບບັກຂີ້ຫອຍເນາະ. ໂອ້ ແຕນບໍ່? ບໍ່ຄິດວ່າແຕນນະ. ບໍ່. ຄືຮັງແຕນເດ້. ວານນີ້ແຕນຫຼາຍຢູ່. ຮະ? ຢູ່ມະມ່ວງເດ້. ແຕນບໍ່? ໂດຍ ຫຼາຍ. ເບິ່ງມັນຕອດເດ້ເນາະ. ໂດຍ. ກະຫຼາຍມື້ແລ້ວເພິ່ນມາສົ່ງໄມ້ເນາະ. ໂດຍ. ໜ້າຈະແປດເກົ້າມື້ແລ້ວລະ ສົ່ງ ແຕ່ວ່າເສົານີ້ຫາກະມາເນາະ. ເຮືອນເສົາຕໍ່ ເສົາດິນເນາະ. ຕົກໄວ້ ຕົກໄວ້ ແປ້ນ ກະຂະໜາດເຮືອນນີ້ກະຈັກຊິຊ່ຳ ພໍດີຊ່ຳເຮືອນອາເຈືອງບໍ່ ຫຼືວ່າຈັ່ງໃດເນາະ. ໜ້າຈະປະມານຊ່ຳເຮືອນອາເຈືອງແຫຼະ ພໍດີຢູ່ ພໍດີງາມເນາະ. ເອົາໄວ້ລາວກໍ ເອົາ ດີມຸກດີໃຈນຳລາວ ຖືວ່າໄດ້ເຫັນອຸປະກອນການສ້າງເຮືອນນະເນາະ. ໂດຍ. ໄປຊະ ເອົາເພິ່ນເມືອນອນກ່ອນໄປ. ໂດຍ. ເນາະ ເພາະວ່າລູກລາວນອນນະ ເມື່ອຍເນາະ. ທາງນັ້ນເຮັດກິນຫຍັງເດ້ ຢູ່ເທິງຫັ້ນເນາະ. ໂດຍ. ເຮັດກິນຫຍັງ? ບັກສາລີ ບັກສາລີເນາະ. ເອົາລູກລາວນອນອູ່ນະພີ່ນ້ອງເອີຍ. ທາງນັ້ນເດັກນ້ອຍຫຼາຍຊ້ຳ. ມາໝ່ອງນີ້ເດັກນ້ອຍຫຼາຍເດ້ພີ່ນ້ອງເອີຍ. ໂດຍ. ເນາະ ແຊວ ລາວຫຼິ້ນ ແຊວຢູ່ນະ. ຮະ? ລາວຫຼິ້ນ. ນັ່ງກ່ອນ ພັກເມື່ອຍກ່ອນຊະເນາະ. ໂອ້ຍ ດຽວຈັ່ງເຮັດຢູ່ເຮັດກິນເນາະ. ໂດຍ. ຕົ້ມໝີ່ນະລາວກໍໄດ້. ໂດຍ. ຄືນນີ້ກໍຫາມາເລື້ອຍໆ. ໂດຍ. ເນາະ. ມາຕາບ່າວບຸນສາລະວັນ. ຫຶ? ບ່າວບຸນສາລະວັນເຫັນເດ້. ມື້ໃດ? ຮອດແລ້ວສາມມື້ ສີ່ມື້. ເຈົ້າໄປຫາທາງໃດ? ຫາຢູ່ແຄມທາງ. ນັ້ນລາວແກ່ມາໃຫ້ບໍ່? ໂດຍ. ພໍ້ພໍດີ. ໂດຍ. ກໍເລີຍລາວແກ່ມາໃຫ້ເລີຍເນາະ. ໂດຍ. ໜຶ້ງເຂົ້າແລ້ວບໍ່ນີ້? ໜຶ້ງແລ້ວ. ໜຶ້ງແລ້ວ. ກິນເຂົ້າເຢັນນະ. ກິນເຂົ້າເຢັນເອົາ. ໂດຍ ຫຼາຍ. ເຂົ້າຫຼາຍເລີຍ. ໂດຍ. ໜຶ້ງຕອນເຊົ້າແລ້ວຕອນແລງ? ຕອນເຊົ້າ. ຕອນແລງບໍ່ໄດ້ໜຶ້ງ ແຕ່ລະມື້ນະ. ໂດຍ. ກິນຫຍັງເຂົ້າຫຼາຍ. ໂດຍ. ເພາະວ່າໜຶ້ງຮອບດຽວນະເນາະ ເອົາງ່າຍໆເນາະ. ໂດຍ. ມື້ນີ້ກໍໄປຫາໜໍ່ໄມ້ຢູ່ ແຕ່ວ່າບໍ່ໄດ້ໄປຫາໜໍ່ໄມ້ ອັນວ່າອັນໜໍ່ໄມ້ໄລ່ ໜໍ່ໄມ້ນັ້ນມາຂາຍເນາະ. ໂດຍ. ມື້ອື່ນໄດ້ໄປຢູ່ບໍ່? ຢ້ານ. ຮະ? ຢ້ານບ່າວຊຽງມາໄດ້ມື້ອື່ນ. ລາວຊິມາມື້ອື່ນບໍ່? ໂດຍ. ຈັ່ງວ່າໄດ້ຍິນລາວວ່າເມືອສອງມື້ ກໍ ໂດຍ ໜ້າຈະເປັນມື້ອື່ນຫັ້ນແຫຼະ. ໂດຍ. ເນາະ. ໂດຍ. ມາມື້ອື່ນບໍ່ຈັກແຫຼະ. ເມືອ ລາວເມືອມື້ວານນີ້ຕິ? ໂດຍ. ມື້ວານນີ້ ລາວວ່າຊິມາມື້ອື່ນບໍ່? ສອງມື້ລາວເວົ້າ. ຈັ່ງວ່າເນາະ ຄຳແມ່ນມື້ອື່ນກໍມື້ຮືເນາະ. ໂດຍ. ແຕ່ວ່າລາວວ່າເມືອສອງມື້ ລາວໄດ້ມາມື້ອື່ນກໍເຮົາໄປຫາໜໍ່ໄມ້. ເຈີແຕ່ເບົາແມ່. ມາກໍພຸ້ນແຫຼະ ຄຳວ່າລາວມາກໍຮອດຊ່ວງ 2-3 ໂມງພຸ້ນແຫຼະ. ໂດຍ. ເນາະ ກໍມີຫຍັງກໍໄປຫາໂລດແຫຼະ. ໂດຍ. ໄດ້ຢູ່ດອກ ຊ່າງເພິ່ນກໍໜ້າຈະຍັງບໍ່ໄດ້ມາດອກ. ໂດຍ. ເພາະວ່າເພິ່ນຍັງກໍເຮັດຢູ່ພຸ້ນຢູ່. ໂດຍ. ກຳລັງຫ້າງອັນວ່າເຮືອນຫຼັງຢູ່. ໂດຍ. ກຳລັງຫ້າງ ກະກຽມຍົກແລ້ວນັ້ນກໍໄດ້ເນາະ. ໂດຍ. ໜ້າຈະວັນພຸດວັນຫຍັງນີ້ແຫຼະ ຄຳວ່າໄດ້ຍົກໄດ້ຍໍກະ. ໂດຍ. ນີ້ຈັນເນາະ ອັງຄານ ໂດຍ ພຸດ. ໂດຍ. ເນາະ ລອງເບິ່ງທາງນັ້ນກໍຄືໄດ້ຍິນປະມານນີ້. ໂດຍ. ເນາະ ຖ້າຟ້າຝົນບໍ່ຕົກ ຍໍແລ້ວກໍຊິມາພີ້ຕໍ່. ໂດຍ ໂດຍ. ເຮົາກໍຢ້ານຝົນຕົກນີ້ລະ. ດີໃຈແຫຼະເນາະ. ໂດຍ. ຊິໄດ້ເຮືອນໄດ້ຊານຢູ່ແບບ ຢູ່ບ້ານນີ້ນີ້ແມ່ນບໍ່ມີໃຜແບບວ່າໃຫ້ຍ້າຍໄດ້ບາດນີ້ນະ. ໂດຍ. ເນາະ ເພາະວ່າທີ່ເຮົາກໍຊື້ເອງເດ້. ໂດຍ. ເຮືອນເຮົາກໍສ້າງແບບວ່າເປັນບ່ອນດິນເຮົາຊື້ເອງ. ໂດຍ. ເຮົາບໍ່ໄດ້ຢູ່ແບບວ່າຄືບ່ອນດິນລູກດິນຜົວເນາະ. ໂດຍ. ຖ້າວ່າເຮົາປຸກສ້າງຢູ່ບ່ອນດິນລູກດິນຜົວນີ້ ມັນຊິເປັນແນວນັ້ນເນາະ. ໂດຍ. ເພາະວ່າເຫັນຫຼາຍຫຼັງຢູ່ເດ້ ແບບວ່າສ່ວນຫຼາຍທັງຜູ້ຍິງໄປຢູ່ທັງຜົວລະຊິປຸກຢູ່ດິນຜົວ. ໂດຍ. ເນາະ ມັນຢູ່ໃນດິນມູນດິນມັງ ພໍປະກັນມັນກະເປັນຂອງຜົວເບິດເນາະ. ໂດຍ. ເພາະວ່າເຮົາປຸກສ້າງຢູ່ຫັ້ນເດ້. ໂດຍ. ຊິທຸບຖິ້ມກໍບໍ່ໄດ້ ຊິຂາຍກໍບໍ່ໄດ້ຫັ້ນນະ. ຄົນລາວເຖິງແບບນີ້ລະ. ເມືອກະເມືອເວລາ ບໍ່ມີຫຍັງເລີຍ ປະໃຫ້ຜົວ. ໂດຍ. ນອກຈາກວ່າດິນເຮົາຊື້ຕ່າງເນາະ. ໂດຍ. ດິນເຮົາຊື້ຕ່າງນະ ເຮົາສາມາດຮຽກຮ້ອງເອົາໄດ້ຫັ້ນນະ. ໂດຍ. ມູນມານພໍ່ລາວກໍໃຫ້ລາວ. ແມ່ນ. ຄຳຄືປຸກທັງດິນພໍ່ມູນມັງພໍ່ເຈົ້າກໍເປັນທັງຂອງເຈົ້າຄືເກົ່າ. ໂດຍ. ເພິ່ນກໍເອົາບໍ່ໄດ້ ຈັ່ງຊີ້ນະເນາະ. ໂດຍ ບໍ່ໄດ້ນະ. ແຕ່ວ່າສ່ວນຫຼາຍມັນເປັນແຕ່ທັງເຮົາໄປຢູ່ທັງຜົວເນາະ. ໂດຍ. ສ່ວນຫຼາຍທາງນີ້ນະ ໄປຢູ່ທັງຜົວ ປຸກສ້າງທັງນັ້ນເບິດເລີຍ. ໂດຍ. ສາເຫດນີ້ແຫຼະ ແບບວ່າເວລາປະລູກປະຜົວເມືອ ມີແຕ່ເມືອແຕ່ໂຕເນາະ ຜູ້ຍິງນີ້ເນາະ. ໂດຍ. ສ່ວນທີ່ໄດ້ນີ້ຊິເປັນຜູ້ຊາຍເນາະ. ໂດຍ. ເພາະວ່າເຮົາປຸກ ມີແຕ່ປຸກຢູ່ດິນມູນດິນມັງທັງພໍ່ທັງແມ່ຂອງຜົວເນາະ. ໂດຍ. ມັນກໍເລີຍ ໃຜປະກັນກໍມີແຕ່ອຸ້ມລູກມາຊື່ໆ. ໂດຍ. ເນາະ. ເອີ ລູກຊື່ໆ. ມັນຫຍັງກໍບໍ່ມີໝົດແບບນີ້ນະ. ເຮັດຫຍັງກໍບໍ່ມີໝົດ. ໂດຍ. ມີເຮືອນມີຊານກໍບໍ່ມີເລີຍ. ເມືອແຕ່ກະໂຕ. ໂດຍ. ເອົາເມືອລູກ ມີແຕ່ລູກເທົ່ານັ້ນເນາະ. ເຮົາກໍຫຼາຍ ລ້ຽງລູກຫຼາຍ ເອົາເມືອລູກ. ເຈົ້ານີ້ມາເບິດເລີຍເນາະ. ໂດຍ. ສີ່ຄົນ. ຍາກຄົນລາວເທິງ. ໂດຍ. ມັນກໍຊິຕ່າງກວ່າທາງລາວລຸ່ມແດ່ໜ້ອຍໜຶ່ງ. ໂດຍ. ຄືລາວລະ ຄືຄົນລາວກໍເຊັດເມຍຫັ້ນ ນີ້ກໍຄົນລາວເທິງ ຄັນເຮັດກໍໄດ້ພໍກິນ ໄດ້ກິນ ຄັນເມຍເຮັດນຳ ເມຍມັນບໍ່ໄດ້ເຮັດກໍແລ້ວນະ. ສ່ວນຫຼາຍຢາກສູ້ວຽກໜັກ ສ່ວນຫຼາຍຊິເປັນທາງຜູ້ຍິງເນາະ. ໂດຍ. ຍິງນະ ສູ້ແບບວ່າໜັກໆແດ່ນະ ເຮັດວຽກນະ. ຜູ້ຊາຍນີ້ຊິບໍ່ປານໃດ. ໂດຍ. ແບບວ່າເຮັດບໍ່ສ່ຳຜູ້ຍິງນະ ການຫາຢູ່ເນາະ. ໂດຍ. ຫາຢູ່ຫາກິນສູ້ນີ້ນະ. ໂດຍ. ທັງຜູ້ຊາຍທັງນີ້ນະ. ເອົາ ກະອີກບໍ່ດົນບໍ່ນານກະຊິໄດ້ຈັບຍ້າຍໃຊ້ສອຍຈາກກະຕຸບນ້ອຍແລ້ວເດ້ນີ້ເນາະ. ໂດຍ. ພໍດີລະ ຜ້າບັດອັນນີ້ເລີ່ມກອບໆເນາະ ຊ່ວງນີ້ຜ້າບັດກະກຳລັງເລີ່ມມັນວ່າຂາດແດ່ໜ້ອຍໜຶ່ງ ໂຕໃດອັນເກົ່າກັນເນາະ. ໂດຍ. ຝົນຕົກແດ່ ແດດແດ່. ໂດຍ. ບໍ່ເຫິງດອກ. ໂດຍ. ຖ້າວ່າຊ່າງເພິ່ນໄດ້ມາເຮັດໄດ້ກໍໄດ້. ໂດຍ. ເນາະ. ແຕ່ວ່າເລື່ອງງົບນີ້ໜ້າຈະມີແຕ່ທາງບ່າວຊຽງເນາະ. ໂດຍ. ປຸກສ້າງນີ້ພີ່ນ້ອງເອີຍ ໜ້າຈະມາຄົບບໍ່ ຫຼືວ່າບໍ່ໄດ້ຄົບ ເຮົາກໍບໍ່ຮູ້ຄືກັນ ໂຕນີ້ກໍໄດ້. ໂດຍ. ເນາະ. ໂດຍ. ໜ້າຈະອັນນັ້ນຢູ່ດອກເນາະ ເພາະວ່າເປັນທາງບ່າວຊຽງເນາະ ທີ່ວ່າຮັບຜິດຊອບຕັ້ງແຕ່ຊື້ດິນພຸ້ນແຫຼະພີ່ນ້ອງເອີຍ ທັງໄມ້ທັງຕອກທັງຟ້າ ຊ່ວງກາສ້າງເນາະ. ໂດຍ ເຮົາກໍດີໃຈເດ້ ໂດຍ ເຮົານ້ຳຕາຈົນຢາກໄຫຼເດ້ ດີໃຈແຮງໆ ດີໃຈຫຼາຍໆເດ້. ໂດຍ. ບໍ່ເຄີຍເຮັດຂາຍໜໍ່ໄມ້ ບໍ່ເຄີຍມີ ເພິ່ນມີກໍມີ ນ້ຳຕາຢາກໄຫຼເດ້. ເຮົາເຄີຍມີຢູ່ ແຕ່ວ່າມັນຢູ່ບ່ອນດິນຜົວແລ້ວປະຮ້າງກັນເນາະ. ໂດຍ ກໍເຄີຍໄດ້ເນາະ. ໂດຍ ຕອນນັ້ນກໍຖືວ່າຢູ່ສະບາຍແລ້ວຕອນນັ້ນເນາະ. ບໍ່ໄດ້ຄິດຫຍັງແລ້ວຕອນນັ້ນເນາະ. ໂດຍ ບໍ່ໄດ້ຄິດຫຍັງ. ເພາະ ຄິດແຕ່ລ້ຽງລູກນັ້ນແຫຼະ. ຄິດກັບຢູ່ກັບລູກ. ບາດນີ້ມາເລີກລາອີກ ບາດມັນກໍເລີຍກາຍເປັນໄດ້ມາຢູ່ກັບ ຫາບ່ອນຢູ່ບ່ອນຊົນບ່ອນເຊົາເນາະ. ໂດຍ ໄດ້ປູກກະຕູບຢູ່ເນາະ. ໂອ້ ຍຸງຫຼາຍເນາະ. ໂດຍ ຍຸງໃຫຍ່. ໂອ້ ມີແຕ່ຍຸງເນາະ. ຫຼາຍອີ່ຫຼີ ຄ່ຳແລ້ວ ເລີ່ມຄ່ຳແລ້ວ ຍຸງເວົ້າແລ້ວເນາະ. ໃຄຢູ່ນອນກາງມຸ້ງຢູ່ເນາະ. ໂດຍ ກາງມຸ້ງ. ບໍ່ໄດ້ກາງມຸ້ງນອນກໍບໍ່ຫຼັບຊ້ຳ. ໂດຍ ຕອນນອນຢູ່ເຮືອນອາໄສເປີດພັດລົມເອົາ. ໂດຍ. ບໍ່ໄດ້ກາງມຸ້ງເນາະ. ເອົາ ດຽວຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ. ເຮືອນແມ່ນ້ອງເອີງຊິໄດ້ເລີ່ມມື້ໃດ. ໂດຍ ມີແຕ່ວ່າລໍທາງບ່າວຊຽງມາເນາະ. ໂດຍ ແຕ່ຊ່າງເພິ່ນກະມາເຮັດພີ້ແດ່ ພຸ້ນແດ່ແຫຼະ. ບາດນີ້ຕາມລາວວ່າກະໜ້າຈະຄ່ຳແລ້ວ ກະຊິໜ້າຊິແລ້ວພ້ອມກັນວ່າ. ເອົາ ຈັ່ງໃດກໍດີໃຈນຳເດີ. ໂດຍ ຊິໄດ້ຢູ່ບ່ອນດີໆໄດ໋. ໂດຍ ເນາະ ເຮົາກໍຂອບໃຈອ້າຍຫຼາຍໆ. ໂດຍ ໄດ້ເປັນເຮືອນເສົາຕໍ່ ເຮືອນງາມ ງາມເດ້ເຮືອນເສົາຕໍ່. ໂດຍ. ເນາະ ເສົາດິນເດ້ ມັນທົນທານປວກອີກຢູ່ຂ້າງລ່າງເນາະ. ເອົາ ຈັກໜ່ອຍຈຸໄຟເນາະ. ໂດຍ ສຸມໄຟພໍດີແຫຼະ ຍຸງຈັ່ງແຕກໄປເນາະ. ເຈີແຕ່ເບົາແມ່. ເອົາ ມື້ອື່ນເຂົ້າມານັ້ນກໍໄປຫາໜໍ່ໄມ້ຂາຍ. ໂດຍ. ໜໍ່ໄມ້ກໍຄົນໄປຂາຍຫຼາຍ ກໍເຫັນຫາບກັບນຳກໍມີແຕ່ລະມື້ເນາະ. ໂດຍ ແບບເຮົາຂາຍງ່າຍເດ້. ແບບເຮົາຂາຍງ່າຍ ແບບຫົກຖົງກໍ 40 ລະເອົາແບບນີ້. ເຮົາຊື້ຊ່ອຍເດ້. ໂດຍ. ຫ້າຖົງ 35 ລະເອົາ. ເຂົາຊື້. ໂດຍ. ລາວບໍ່ໄດ້ຫຼຸດເຊີ ເຂົາໄປຊື້ແບບເຮົາຫຼຸດເດ້. ຫຼຸດສ່ຳໃດກໍເອົາ ຕໍ່ສ່ຳໃດກໍເອົາ. ໂດຍ. ໃຫ້. ໂດຍ. ໄປຊັ້ນເນາະ ດຽວຫາກະຕົ້ມຂະໜົມຕ້ອນທາງນ້ອງເອີງເພິ່ນກ່ອນ ພີ່ນ້ອງເອີຍເນາະ. ໂດຍ. ມາ ແປັບໜຶ່ງເດີ ຫາກ່ອນ. ເອົາເນາະ ໄວ້ຕ້ອນລູກ ຂະໜົມ. ຂອບໃຈຫຼາຍໆ. ເນາະ ໄປ ຊັ້ນມີແຕ່ວ່າບຸນອອກກັນເດີຊັ້ນເດີ. ໂດຍ ພໍ້ກັນໃໝ່ອັນນີ້ເນາະ. ໂດຍ ຢູ່ດີມີແຮງ. ໂດຍ ດີໃຈນຳ ຊິໄດ້ເຮືອນຊານ ໂດຍ ຫຼັງໃໝ່ໄດ້ຢູ່ແບບຖາວອນນະເນາະ. ໂດຍ ຢູ່ກະຕູບນ້ອຍນີ້ກໍ ໂອ້ຍເນາະ ຝົນຕົກມາກໍຄືຮູ້ຫັ້ນແຫຼະ ມັນປຽກມັນພະເຂົາແດ່ບ່ອນນັ້ນເນາະ ປຽກໝົດເລີຍແຫຼະ. ໜໍ່ໄມ້ນີ້ຄັນຫຼາຍ ຍັງຊິຫາມາເຮັດເປັນຖົງອີກ ໄວ້ອີກຢູ່ບໍ່? ໂດຍ. ອັນນີ້ຄືເຮົາໜຶ້ງໄດ້ນີ້ເນາະ. ໂດຍ ໜຶ້ງກໍໃສ່ຖົງຢາງ. ອໍ ສ່ວນຫຼາຍຊິເປັນໜໍ່ໄມ້ຟາງ. ໜໍ່ໄມ້ບົງກໍ ໂຕນີ້ໜໍ່ໄມ້ບົງບໍ່? ບໍ່ມີໜໍ່ໄມ້ບົງ. ບໍ່ມີເນາະ. ໂດຍ. ເຂົາຫາ ຫົກເຈັດຖົງເນາະ ໄວ້ຂາຍໜ້າແລ້ງ. ນັບໜໍ່ໄມ້ນີ້ກໍບໍ່ຮູ້. ຮະ? ບ່າວຊຽງເວົ້າຫົກຖົງ ເຮົາເວົ້າ ບ່າວຊຽງເວົ້າເຈັດຖົງ ເຮົາເວົ້າຫົກຖົງ ແບບນີ້ ເຮົາຮູ້ນັບ. ອໍ ນັບບໍ່ຄົບບໍ່? ໂດຍ. ເງິນຮູ້ຈັກຢູ່ຕິເງິນນະ? ບໍ່ຮູ້. ຮະ? ບໍ່ຮູ້ ຮູ້ແຕ່ໜ້ອຍເດ້. ບໍ່ ຫຼາຍ ຫຼາຍບໍ່ຮູ້. ເຄີຍນັບຢູ່ບໍ່ເງິນຫຼາຍນະ? ເຄີຍ. ບໍ່ເຄີຍບໍ່? ບໍ່ເຄີຍ. ໂດຍ. ມີແຕ່ສູ້ວຽກ ສູ້ວຽກງານ ເງິນ ສູ້ວຽກງານນີ້. ໂດຍ. ໂຕນີ້ນະ ຢູ່ກັບພວກຄືກັນ ຈັບເງິນກໍບໍ່ຮູ້ຊ້ຳ. ບໍ່ຮູ້ຊ້ຳ. ໂດຍ. ຮູ້ ບໍ່ເຄີຍຈັບເລີຍເງິນຫຼາຍເດ້. ຕອນອ້າຍໃຫ້ຈັບເງິນຊື້ດິນເຮົາ ເຮົາບໍ່ຮູ້ ບໍ່ເຄີຍເລີຍຈັບ. ເຄີຍມີເງິນຫຼາຍ ມີແຕ່ຂາຍໜໍ່ໄມ້ໄດ້ 50 60. ໂດຍ. ເນາະ. ໄປ ສະບາຍດີເດີແມ່ນ້ອງເອີງເນາະ. ໂດຍ ໂດຍ ສະບາຍດີ ໂດຍ ໂອເຄເນາະ. ເອົາ ເຂົ້າໄມກ່ອນ. ໄປຊະເນາະ ມີແຕ່ວ່າພຸ້ນແຫຼະ ເລີ່ມເຮັດເຮືອນເຮັດຊານພຸ້ນແຫຼະເນາະ ຈັ່ງເຂົ້າມາເບິ່ງນຳກັນ ເປັນຈັ່ງໃດກະພີ່ນ້ອງເອີຍ. ອັນນີ້ກະໃກ້ຊິເລີ່ມແລ້ວເນາະ ໄມ້ຕອກຂອກຕາຫຍັງກະມາພ້ອມແລ້ວເນາະ ລໍແຕ່ວ່າທາງຊ່າງ ທາງບ່າວຊຽງມາດຳເນີນການເນາະ ກະໄດ້ຍ້າຍໃຊ້ສອຍຈາກກະຕຸບນ້ອຍຫຼົບຝົນເນາະ. ເອົາ ສຳລັບຄລິບນີ້ກະລ່ຳລາເດີເນາະ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.